ໄດ້ສ່ຳນີ້ ງາມຢູ່ເນາະ ງາມຢູ່ເນາະທຸກຄົນ. ແຊບໆ ໃຜສົນໃຈຢາກມາລົກກາລະມາ ວ່າແທ້ແມ່ນ. ຊີມໃຫ້ເບິ່ງແດ່. ແຊບຫຼາຍ ແຊບຫຼາຍ ຊີມບໍ່? ສະບາຍດີທຸກຄົນ ມື້ນີ້ພາມາລົກກ້າກຽມດຳນາມື້ອື່ນເນາະ. ມື້ນີ້ມາກັບແມ່ລົກກ້າສອງຄົນ ອັນນີ້ອີ່ແມ່ ເຂົ້າກ້າບໍ່ງາມປານໃດປີນີ້ເນາະແມ່ເນາະ. ຍັງບໍ່ທັນງາມນະ. ງາມຢູ່ຫວາແມ່? ສ່ຳນີ້ງາມຫວາ? ງາມ. ງາມຫວາ? ຍັງອ່ອຍແມ່ ເຂົ້າກ້າຂຽວອີກ. ກຽມຊິມາຫາໜໍ່ຕອນນີ້ກ່ອນ. ໂອ້ຍ ລືມວິທະຍຸເນາະ ຫາເນາະ. ລືມວິທະຍຸຄູ່ໃຈ. ໂອ້ ເອົາມາກັນນີ້ ມັນກໍໂທ ໂທນີ້ ໄດ້ສ່ຳນີ້ ງາມຢູ່ເນາະ ງາມຢູ່ເນາະທຸກຄົນ. ເຈົ້າຢາກລົກກ້າແລ້ວກໍມາ ເມືອງເກົ່າບໍລິຄັນເດີ. ອີ່ແມ່ວ່າ ໃຜສົນໃຈຢາກມາລົກກ້າລະມາ ວ່າແທ້ແມ່ນ. ຢາກມາລົກກ້າຊ່ອຍກໍມາ. ຢາກມາລົກກ້າຊ່ອຍກໍມາ. ຢູ່ເຊືອງພີ້ເດີ. ລົກແຕ່ສອງຄົນນີ້ແຫຼະ ມື້ນີ້ກັບອີ່ແມ່ເນາະແມ່ເນາະ. ລົກໆ ໄວ້ເຮີ້ຍ ອີ່ແມ່ມັດ. ເຕະເອົາຂີ້ດິນມັນອອກ ເຕະ ເຕະແບບນີ້ເລີຍ. ບາງບ່ອນເຂົາກະເຮັດກ້າຫວ່ານ ແຕ່ຢູ່ບ້ານເຮົານີ້ສ່ວນຫຼາຍມີແຕ່ກ້າສັກ ແຖວເຂດບ້ານຂ້ອຍນະ. ບ້ານອື່ນເຂົາ ສ່ວນຫຼາຍເຂົາມັກເຮັດກ້າຫວ່ານ ມັນງ່າຍ ດຳກໍງ່າຍ. ງາມຢູ່ເນາະທຸກຄົນ ເຂົ້າກ້າປີນີ້ເດ້ ລົກຂຶ້ນມາມັນມີຂີ້ດິນຫຼາຍແບບນີ້ເດ້. ບາງຄົນກໍບໍ່ເຄີຍເຮັດນາກໍບໍ່ຮູ້ໄດ໋ເນາະ ແບບນີ້ເນາະ. ເຕະເຮັດຫຍັງ ເຂົາວ່າ ລົກອອກມາແລ້ວເຕະ ເຂົາວ່າ. ຜູ້ເຂົາເຄີຍເຮັດນາເຂົາກໍຮູ້ເນາະ ຜູ້ບໍ່ເຄີຍເຮັດກໍ ອ້າວ ລົກຂຶ້ນມາແລ້ວເຕະ ເຕະ ເຕະ ຢ້ານມັນຕາຍ. ອັນນີ້ມັນເຕະໃຫ້ຂີ້ດິນອອກຊື່ໆເດ້ ແບບນີ້ ແລ້ວກະບໍ່ໃຫ້ມັນໜັກແດ່ເນາະ ເວລາເຮົາແບກ ເຮົາຂົນໄປຢາຍໃສ່ເຮືອນາ ມັນກະບໍ່ໜັກແຮງ ເຕະມັນອອກໜ້ອຍໜຶ່ງ. ເຕະຫຼາຍກໍບໍ່ໄດ້ ມັນຊິເນົ່າ ມັນຊິຫັກ. ອີ່ແມ່ໄປຫຼົບຢູ່ແຈນັ້ນເນາະ ແຕ່ວ່າຄົນໄຖນາຢູ່ທາງພຸ້ນກໍມີ ຄົນໄຖກະໄຖ ຄົນຫຼົກກະຫຼົກ. ແມ່ເຖົ້ານີ້ກະຫຼົກຢູ່ແຈນັ້ນ ເຮົາກະຫຼົກຢູ່ແຈນີ້ ສອງຄົນລະແລ້ວ. ໂອ້ຍ ຮ້ອນ ຂະໜາດຟ້າບໍ່ແດດເດ້ນີ້. ຫຼົກໄວແດ່ ມັດແນວເລີຈັ່ງງາມນະ. ຕົບ ຕົບ ຕົບເຮັດພີເລີ. ຕົບມັນພຽງດີ ຕົບເພື່ອມັນພຽງ. ພຽງເອເລີ ມັນຈັ່ງງ່າຍ ຫວາ. ເວລາເຮົາດຳມັນກໍຖອດເອົາເລີຍ. ອີ່ແມ່ເປັນຊົນເຜົ່າອະເລີ ໄທອະເລີ ໄທແມນແຫຼະ ໄທແມນ ໄທແມນສອງຄອນຫວາ. ຈັກໜ້ອຍເຮົາຊິພາໄປເບິ່ງເດີ ຊິພາທຸກຄົນໄປເບິ່ງ ອັນເພິ່ນໄຖນາ ເພິ່ນກຳລັງໄຖນາຢູ່ທາງພຸ້ນ ທາງພີ້ຫຼົກ ທາງພຸ້ນໄຖ. ແມງມ້າມາຫຼົກກ້າຊ່ອຍ ກະດຶງ ກະດຶງ ກະດຶງ. ໂອ້ ໄດ້ຫຼາຍແລ້ວເດ້ ຜ່ານໄປພຽງເສີ້ຽວວິນາທີ ໄດ້ເອລະແນະ ໄດ້ 200 ມັດລະ ໄດ້ກ້າ 200 ມັດແຫຼະ. ເຮົາກໍນັ່ງເຊົາເມື່ອຍກ່ອນ. ໄປໄໝ? ໄປ ເອົາກ້າໄປລົງນ້ຳ. ຍາວໂພດ. ສວຍແລ້ວເນາະ ມື້ນີ້ກະສວຍແລ້ວ. ບັດນີ້ເຮົາຊິອັນໃຫ້ອີ່ແມ່ຫຼົກອັນຖ້າ ເຮົາຊິເມືອແຕ່ງກິນ ເມືອເຮັດແກງເຮັດກິນເນາະ ໃຫ້ເພິ່ນຫຼົກ ໃຫ້ເພິ່ນຕັດອັນນີ້ຖ້າ ຕັດຍອດມັນຖ້າ ຕັດປາຍມັນ ແລ້ວຊິເມືອແຕ່ງກິນ. ໄປ ເມືອແຕ່ງກິນເນາະ ເຮົາເນາະ. ນາບໍ່ທັນມີນ້ຳແຖວນີ້. ຝົນບໍ່ຕົກ ມື້ແລງນີ້ຝົນກໍໄຄ. ແກງເຫັດຂາວຖ້າພໍ່ກັບແມ່. ຂະເຈົ້າປູກເອງເນາະ ອັນນີ້ເນາະ ບໍ່ແມ່ນເຫັດທຳມະຊາດ ອັນນີ້ເຫັດເພິ່ນປູກເອງ. ນີ້ ເຫັດຂາວ. ໃສ່ແປ້ງນົວ. ໝາກເຜັດກໍໃສ່ແບບນີ້ເລີຍເນາະ ໃສ່ຫຼາຍໆ. ປາແດກເດີ ອັນນີ້ເດີ ປາແດກອີ່ແມ່ເຮັດເອງຢູ່ເຮືອນ. ຜັກອີ່ຕູເນາະ ອັນນີ້ເນາະ ຊິແກງເຫັດຂາວໃສ່ຜັກອີ່ຕູເດີມື້ນີ້ເນາະ. ເຫັດເຮົາກໍຊ້ອມແລ້ວລະເນາະ. ເອົາໄວ້ກ່ອນເດີ. ປອກໝາກນັດ ພະແນກຂອງຫວານໄດ້ນີ້ບໍ່? ໝາກນັດບ້ານບໍ່ ອັນ ຫວານຫອມ. ຫຼາຍ ຢ້ານບາດຫູກໍ ເດ້ ສຸກດີເນາະ ແຕ່ບໍ່ທັນສຸກດີໄປເລີຍໜ່ວຍນີ້ ໜ່ວຍເມື່ອຄືນນີ້ແຊບ. ນັ່ງລໍຖ້າແກງເຫັດເຮົາ ກຳລັງຟົດປອກໆໆໆຢູ່ພຸ້ນ ຈັກໜ້ອຍເລີຍຊິຊີມໃຫ້ເບິ່ງ. ແກງເຫັດຂາວໃສ່ຜັກອີ່ຕູ. ເອົາ ຊີມເລີຍ ຕັດຊີມເລີຍ. ເອົາ ຊີມ ຈັກໜ້ອຍຄືແຂງແມ່. ຫວານ 2000 ເລີຍ ສ່ຳນີ້ຢູ່ບ້ານບໍ່ 2000 ກີບ. ກິນແຕ່ນ້ຳມັນ ບໍ່ ວິທີປອກໝາກນັດລຸ້ນໃໝ່. ເອົາບ່ວງ ເອົາບ່ວງເດ້ ເອົາບ່ວງ ເອົາບ່ວງປັກເສີ ເອົາບ່ວງປັກເສີ ເອົາບ່ວງປັກເສີ. ອີ່ແມ່ເປັນໄທແມນເນາະ ແຕ່ວ່າລູກສາວບໍ່ຮູ້ເວົ້າ. ຕາມັນ ແຊບໆ ຫອມຫວານນະ. ເອົາເນີ ເອົາລິງລ້າງໄປໃສ່ຕື່ມແມ່ນບໍ່ພໍກິນ ພໍແກງ ກິນຫຼາຍເດ້. ລ້າງໄປໃສ່ ລ້າງໃສ່. ເຮົາໄປເບິ່ງນ້ຳໝໍ້ແກງເຫັດເຮົາເນາະ ບັດນີ້ນະ. ອີ່ແມ່ວ່າລ້າງຍອດອ້ອຍລິງເຊີແດ່ວ່າຊັ້ນ ຊິພາໄປເບິ່ງເດີຍອດອ້ອຍລິງ. ຍອດອ້ອຍລິງອັນນີ້ ອ້ອຍລິງ ແຕ່ວ່າຄົນກິນ. ບໍ່ ວ່າມັນຊິດັງ. ຍັງບໍ່ໄດ້ຈັບ. ເຝົ້າໝາກນັດ ແມ່ 52 ອີ່ພໍ່ 43 ຫົວອີກ. ແມ່ເທົ່າໃດ? ແມ່ 45. ພໍ່ເດຊັ້ນ? 58. ສຸກແລ້ວ ແລ້ວເລື່ອງ ຖ້າຈັ່ງເປັນອັນແລ້ວ ເປັນຕາແຊບບໍ່? ແລ້ວລະເດີ. ແລ້ວລະເດີທຸກຄົນ ມາກິນນຳເດີ. ແຊບໆ. ເສີບເນາະ. ມາ ແມ່ເອົາຖ້ວຍມາດູ. ແມ່ນເນາະ ຫຼືວ່າບໍ່ມີສາຍຮ້ອງມາຫາໜ້າເນາະ ໂອ້ຍ ຫັ້ນເນາະ. ອີ ຢ້ານພໍ. ແຖວນີ້ແມ່ນດຳງວດສອງ ແຖວນີ້ບໍ່ມີນ້ຳເລີຍ ຖ້າຝົນຕົກພຸ້ນແຫຼະ ຖ້າຝົນຕົກຈຶ່ງດຳ ຖ້າກ້າເດ້ ກ້າກໍຍັງນ້ອຍ. ຄ່ຳແລ້ວພີ່ນ້ອງເອີຍ. ຫາບກ້າໄປມ້ຽນກ່ອນ. ສອງຄົນໄດ້ແຕ່ສ່ຳນີ້ແຫຼະມື້ນີ້. ເຫັນອີ່ພໍ່ໄຖນາເທື່ອທຳອິດ ໄຖເປັນຢູ່ເນາະ. ເປັນຫຍັງ? ອາຍອັນ ສົ່ງໃຫ້ລູກຊາຍເພິ່ນເບິ່ງ. ທຸກຄົນໄປປ່ຽນແລ້ວ. ມື້ນີ້ກໍໄດ້ແຕ່ສ່ຳນີ້ເນາະ ດຽວມື້ດຳເຮົາຈຶ່ງຊິພາມາເບິ່ງໃໝ່. ສຳລັບມື້ນີ້ລາໄປກ່ອນ. ຄາດແລ້ວແລ້ວ ແລ້ວກະຢາຍກ້າໄວ້ຮຽບຮ້ອຍແລ້ວ. ກຽມພ້ອມ ມື້ອື່ນຂະເຈົ້າມາກະມີແຕ່ດຳເລີຍ. ລິບນີ້ກໍຕໍ່ຈາກຄລິບອັນຫຼົກກ້າກັບໄຖນາມື້ວານເນາະ. ມື້ນີ້ເຮົາມາຢາຍກ້າກັບຄາດນາ. ແຕ່ວ່າມື້ດຳ ຕ້ອງຂໍໂທດຂໍອະໄພຫຼາຍໆ ບໍ່ໄດ້ມາຖ່າຍໃຫ້ເບິ່ງ ເພາະວ່າຕ້ອງໄດ້ໄປວຽກ ຂາດວຽກບໍ່ໄດ້ເນາະ. ແຕ່ວ່າແນວໃດເຮົາກໍບໍ່ໄດ້ດຳເອງຢູ່ແລ້ວ ເຮົາອັນໃຫ້ເຂົາເຈົ້າເໝົາເບິດທົ່ງນີ້ເລີຍເນາະ. ເຂົາເຈົ້າມາເໝົາເບິດແລ້ວ ແຕ່ຖ້າມີເວລາກໍຊິມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງ. ສຳລັບມື້ນີ້ລາໄປກ່ອນ ຝາກກົດໄລ ກົດແຊ ກົດຕິດຕາມຊ່ອງແດ່ເດີ. ບາຍບາຍ. ມັນຈັ່ງໄດ້ຫຼາຍເນາະ. ເຈົ້າ ເຈົ້າ. ຈະສ້າງຄົນ. ຊິມໃຫ້ເບິ່ງແດ່. ແຊບຫຼາຍ ແຊບຫຼາຍ. ຊິມແລ້ວ ຊິມໃຫ້ເບິ່ງເດີ. ທັບ ດິບໆ. ແຊບ. ຢູ່ມາເລີ່ມຕັ້ງແຕ່ ເລີ່ມຕັ້ງ